ທ່ານຜູ້ຊົມ ເຂົ້າສູ່ໄລຍະນີ້ເປັນໄລຍະໂອ້ລົມສົນທະນາກັບສິນລະປິນໜຸ່ມ ທີ່ໄດ້ບອກແຕ່ຕອນຕົ້ນລາຍການແລ້ວວ່າ ຈະມີສິນລະປິນຂຶ້ນວ່າ ທີ່ມີຊື່ສຽງໂດ່ງດັງ ຫຼາຍໆຄົນກໍຮັບຮູ້ດີແຕ່ດົນພຸ້ນລະ ວ່າຊັ້ນຊະ. ແຕ່ນັກຮ້ອງສາວຜູ້ນີ້ໄດ້ຫ່າງຫາຍຈາກວົງການໄປດົນພໍສົມຄວນເນາະ ກໍວ່າບໍ່ຮູ້ວ່າຊິໄປຢູ່ໃສມາ ໄປຈັ່ງໃດມາ ໄດ້ຍິນຂ່າວວ່າຢູ່ຕ່າງປະເທດ ວ່າຊັ້ນຊະ. ແຕ່ກ່ອນຊິພົບກັບເພິ່ນນັ້ນ ໜຸ່ມກີນ້ອຍຂໍໃຫ້ທຸກທ່ານໄດ້ຮູ້ຈັກກັບຜູ້ໃຫຍ່ໃຈດີໜຸ່ມກີນ້ອຍກັນສາກ່ອນ. ນັ້ນກໍຄືນ້ຳສີມາເທຍ ນ້ຳສີດີ ສີທີ່ມີຄຸນນະພາບ. ຜູ້ໃດທີ່ວ່າປຸກເຮືອນໃໝ່ເນາະ ຫຼືວ່າເຮັດກຳແພງເຮືອນ ຫຼືວ່າຢາກຈະໄດ້ນ້ຳສີໄປທາເຮືອນ ທາກຳແພງເຮືອນຂອງທ່ານ ສີເງົາງາມ ທົນທານ ແຂງແກ່ງ ແລ້ວກໍສວຍງາມສະດຸດຕາ ຕ້ອງນ້ຳສີມາເທຍເດີ. ລົດຈັກເດ້ ລົດຈັກເນາະ ທົນທານ ແຂງແກ່ງ ປະຢັດນ້ຳມັນ ຕ້ອງລົດຈັກແຄນໂບ ລົດຈັກດີ ຕ້ອງລົດຈັກແຄນໂບ. ເອົາລະ ຢາກຈະຮູ້ທີ່ໄປທີ່ມາຂອງເອື້ອຍແດງດົງແບນນີ້ ມາພົບກັນເລີຍ ນັ່ງຢູ່ຂ້າງຂ້າພະເຈົ້າກັນແລ້ວ. ສະບາຍດີເອື້ອຍ. ສະບາຍດີ. ສະບາຍດີ. ບໍ່ເຫັນກັນ ບໍ່ເຫັນດົນເນາະ. ເຈົ້າ. ໜຸ່ມກີນ້ອຍເຄີຍເຫັນແຕ່ຜົນງານເພງຂອງເອື້ອຍ ໃນຕອນອອກໂທລະພາບຊ່ອງລາວ ແລ້ວກະເຫັນແຕ່ເປັນເທບ ແຕ່ກີ້ເນາະ ເປັນກາແຊັດ ກາແຊັດນ້ອຍໆ ກາແຊັດນ້ອຍໆ ເຈົ້າ ເຫັນແຕ່ໜ້າປົກ ບໍ່ເຄີຍເຫັນຕົວຈິງຈັກເທື່ອ. ເຈົ້າ. ມື້ນີ້ໄດ້ເຫັນຕົວຈິງ ໂອ້ຍ ຕາມຊອກຫາມາດົນແລ້ວ. ມື້ນີ້ມີໂອກາດດີໃຈຫຼາຍທີ່ມາເຫັນ ໄດ້ມາພົບມາພໍ້. ໃຫ້ເອື້ອຍທັກທາຍສະບາຍດີມິດຮັກແຟນເພງ ແນະນຳຊື່ຕົວເອງຢ່າງເປັນທາງການເລີຍ. ເຈົ້າ ສະບາຍດີທ່ານຜູ້ຊົມ. ມື້ນີ້ໜຸ່ມກີນ້ອຍກໍຢາກຈະຮູ້ທີ່ໄປທີ່ມາຂອງເອື້ອຍວ່າ ກ່ຽວກັບການເຂົ້າສູ່ໃນວົງການຈັ່ງໃດ ແລ້ວກໍຫ່າງຫາຍຈາກວົງການເປັນຈັ່ງໃດ ຍ້ອນເຫດຫຍັງເນາະ ຫຼືວ່າ ແລ້ວບັດນີ້ກັບຄືນມາເປັນຈັ່ງໃດນະ. ແຕ່ກ່ອນອື່ນໝົດ ຂໍອະນຸຍາດຖາມກ່ອນ. ເຈົ້າ. ບ້ານເກີດ ບ້ານປາງໄຊແຮ່ ບ້ານແພໄຊເບີ ເອື້ອຍຢູ່ບ້ານໃດ ຄົນແຂວງໃດ ເມືອງໃດ? ບ້ານເກີດແມ່ນບ້ານກໍນ້ອຍ. ບ້ານກໍນ້ອຍ. ບ້ານກໍນ້ອຍ ແຂວງອຸດົມໄຊ ເຈົ້າ. ບ້ານກໍນ້ອຍ ແຂວງອຸດົມໄຊ ເມືອງໃດເອື້ອຍ? ເມືອງໄຊ ແຂວງອຸດົມໄຊ. ໂອ້ ຢູ່ກັບໂຕແຂວງອຸດົມໄຊເລີຍ. ແຕ່ວ່າຈະເປັນນອກໄປອີກໜ້ອຍໜຶ່ງ ບ້ານກໍນ້ອຍຫັ້ນນະ. ໂອ້ ຫາກນອກໄປອີກ. ນອກໄປອີກ ບ້ານນອກໆເລີຍ. ໂອ້ ເຈົ້າ. ມີອ້າຍເອື້ອຍນ້ອງນຳກັນຈັກຄົນ? ມີນຳກັນນັ້ນຫ້າຄົນ. ຫ້າຄົນ ເອື້ອຍເປັນຜູ້ທີເທົ່າໃດ? ຜູ້ລູກກົກ. ລູກກົກ ຜູ້ທຳອິດເລີຍວ່າຊັ້ນຊະ. ເຈົ້າ. ໄທເຮືອນນີ້ເປັນນັກຮ້ອງ ນັກສິນລະປິນ ໝໍຂັບ ໝໍລຳ ເປັນລຳທ້ອງຖິ່ນຢູ່ແຂວງເຮົາບໍ່ ຈັ່ງໃດ ພື້ນບ້ານບ້ານເຮົາບໍ່? ພໍ່ຈະເປັນນັກຮ້ອງປະຈຳບ້ານ. ໂອ້ ແມ່ກໍຮ້ອງໄດ້ ແຕ່ວ່າກໍບໍ່ເກັ່ງເທົ່າພໍ່. ແຕ່ພໍ່ນີ້ພິລຶກຫຼາຍແມ່ນບໍ່? ພິລຶກຫຼາຍ. ໄປລຳປະຈຳບ້ານ. ລຳປະຈຳບ້ານ ມີງານວັດງານບຸນອີ່ຫຍັງຢູ່ບ້ານເຮົາຫັ້ນແຫຼະ. ໂອ້ ລຳແບບໃດ? ລຳແບບ ກໍຮ້ອງເພງແບບ ເອົາເພງເຂົາເຈົ້າໄປຮ້ອງ. ເພງທົ່ວໄປນີ້ວ່າຊັ້ນຊະ. ທົ່ວໄປເລີຍເຈົ້າ. ໂອ້ ຕາມວັດຕາມວາ ທຳບຸນບ້ານເຮົາໄປຕະຫຼອດ. ໄປໂລດ ເພິ່ນມັກມ່ວນ. ແຕ່ວ່າຄອບຄົວກໍບໍ່ຄ່ອຍຈະສົມບູນປານໃດ ຍ້ອນວ່າເພິ່ນແຍກທາງກັນ. ໂອ້ ແຍກທາງກັນ. ກໍຖືວ່າບໍ່ຢູ່ນຳໃຜ. ບໍ່ຢູ່ນຳໃຜ ກໍຂໍມາຢູ່ນຳລັດນຳຫຼວງດີກວ່າ. ຢູ່ກັບສິລະປະຂອງແຂວງ ຢູ່ຫໍພັກນັ້ນເລີຍ. ເຈົ້າ. ໃນນາມ ຢູ່ຫັ້ນໃນນາມຫຍັງ? ຢູ່ໃນນາມນາງເອກລຳເລື່ອງ. ໝໍລຳເລື່ອງ. ໝໍລຳເລື່ອງ. ໂອ້ໂທ້ ລຳເລື່ອງແຕ່ອາຍຸແຕ່ 14 ປີ ລຳເລື່ອງໄປຕ່າງແຂວງ ບໍ່ໄປເປັນນາງເອກລຳເລື່ອງເລີຍ. ໄປຮຽນຮ້ອງຮຽນຂັບລຳເປັນໝໍເອກ ພະເອກນາງເອກໄດ້ຈັ່ງໃດ? ມີເພິ່ນສອນບໍ່ ຫຼືວ່າພອນສະຫວັນເຮົາໄປຟັງໄປສັງເກດແລ້ວຈື່ເອົາ ອັນນັ້ນເອົາ? ອັນນ່າ ສະໄໝກ່ອນນັ້ນ ວິທະຍຸເຮົາກໍບໍ່ມີຟັງ ອີ່ຫຍັງກໍບໍ່ມີຫຍັງໝົດ ຟັງກໍໄປແອບຟັງຢູ່ນຳອັນນ່າກ້ອງຕະລ່າງອັນນ່າພີ່ນ້ອງຊື່ໆ ແບບວ່າການມັກແດ່ ແລ້ວກໍຈື່ເອົານຳເຂົາເຈົ້າແດ່ ແລ້ວກໍເຂົ້າມາຢູ່ໃນວົງການກໍມີຄົນສອນໃຫ້ແດ່ ມີອາຈານສອນໃຫ້ແດ່. ອາຈານຊຽງພອນສະຫວັນເນາະ ພັດທະວິຈິດ ເພິ່ນເປັນຜູ້ຄຸມອັນນ່າລຳເລື່ອງໃຫ້. ຄືເອົາມາເຂົ້າຢູ່ທີ່ສິລະປະຂອງແຂວງ ມາເປັນລຳເລື່ອງເລີຍ ເປັນນາງເອກເລີຍ. ມາເປັນລຳເລື່ອງ ເຂົ້າມາປຶບເປັນເລີຍບໍ່ ຫຼືວ່າຕ້ອງໄດ້ຮຽນກ່ອນ ຝຶກກ່ອນ? ກໍຝຶກໜ້ອຍໜຶ່ງ ແບບວ່າເຈົ້າຕ້ອງລຳເລື່ອງເດີ ເພິ່ນຂຽນໃຫ້ວ່າ ອັນນ່າ ເລື່ອງແມ່ນາເດີ ເພິ່ນກໍຂຽນເປັນກອນເປັນກອນໃຫ້ ແລ້ວກໍ ເຮົາກໍອ່ານທ່ອງ ອ່ານທ່ອງ ແລ້ວກໍລຳເລີຍ. ລຳເລີຍ. ລຳເລີຍ. ດົນບໍ່ ການທີ່ເຮົາອ່ານເຮົາທ່ອງ? ກໍສະໄໝນັ້ນກໍຈຳໄດ້ໄວຢູ່. ຈື່ໄດ້. ແຕ່ວ່າມື້ໜຶ່ງກໍຈຳໄດ້ ໜ້ອຍໜຶ່ງກໍຈຳໄດ້. ເກັ່ງໆໆ ສ່ວນຫຼາຍຈະເດົາເອົານຳອີກ. ບໍ່ແມ່ນວ່າສະເພາະ ສະແດງວ່າມີພອນສະຫວັນ ມີຄວາມຈື່ຈຳ ແລ້ວກໍມີພິກໄຫວຕັ້ງແຕ່ກີ້ ຕັ້ງແຕ່ໃດມາ. ເພາະວ່າມັກມາແຕ່ ຄວາມມັກເດ້ເນາະ. ມັກ ມັກຫຼາຍ. ແລ້ວບັດນີ້ຄືເຮົາມາຢູ່ໃນການສິລະປະຂອງແຂວງແລ້ວ. ເຈົ້າ. ມີນ້ອງອີກສອງຄົນ. ເຈົ້າ. ມີນັ້ນ ແລ້ວເຂົາເຈົ້າໄປຢູ່ໃສບັດນີ້? ມີນ້ອງສອງຄົນກໍຍັງຢູ່ນຳແມ່ຢູ່. ຫຼັງຈາກວ່າໄດ້ມາຢູ່ວຽງຈັນແລ້ວກໍເພິ່ນ ອັນນ່າ ເພິ່ນກໍໄປຮຽນຕໍ່ ເພິ່ນກໍໄປຕ່າງປະເທດຄືກັນ. ຄືຕອນນັ້ນ ເຮົາຢູ່ ເຮົາເປັນໝໍລຳ. ເຮົາເປັນໝໍລຳ. ເຮົາຝືນບໍ່ ຝືນຕົວເອງບໍ່ ຢາກ ກໍເຮັດ ຄວາມໝາຍຄືແບບ ມັກເປັນໝໍລຳ ຫຼື ມັກເປັນນັກຮ້ອງຫຼາຍກວ່າ? ມັກເປັນໝໍລຳຫຼາຍກວ່າ ເນາະ ເພາະວ່າສຽງມັນຈະໄປໝໍລຳຫຼາຍກວ່າ. ແຕ່ຢູ່ຫັ້ນເຮົາກໍມີຄວາມສຸກເປັນໝໍລຳ. ຢູ່ຫັ້ນກໍມີຄວາມສຸກເປັນໝໍລຳ ຢູ່ພີ້ກໍມີຄວາມສຸກເປັນນັກຮ້ອງ. ໂອ້ ແຕ່ວ່າມັນຈະດີໄປຄົນລະແບບ. ດີເປັນຄົນລະແບບ. ເຈົ້າ. ມາຢູ່ພີ້ດົນປານໃດເຮົາຈັ່ງມີຜົນງານເປັນອັດອັລບັ້ມອອກມາ? ອັລບັ້ມອອກມານີ້ແມ່ນປີ 96 ອາຈານສອນສັກ ສິລິມະໂນໄທ ເພິ່ນອັດໃຫ້. ໂອ້ ແຕ່ກີ້ຄ້າຍເພງສູນລວມເພງລາວດັງ. ສູນລວມເພງລາວ ເຈົ້າ. ສູນລວມເພງລາວ. ເຮົາໄປຮ້ອງເພງແລ້ວມີການທາບທາມຈັ່ງໃດວ່າ ເອົາ ຖາມກ່ອນວ່າໃນຄວາມຝັນເຮົາ ເຈົ້າ. ຢາກເປັນນັກຮ້ອງອັດແຜ່ນບໍ່ ບັນທຶກສຽງບໍ່ ໃນຕອນນັ້ນ? ຢາກເປັນ ກໍມີຄວາມຝັນເນາະ ເພາະວ່າລຸ້ນເອື້ອຍ ລຸ້ນວະລາວັນ ພູວຽງ ເພິ່ນອອກອັລບັ້ມ ກໍມີຄວາມໃຝ່ຝັນຢາກອອກ ເພາະວ່າໃນສາຍທາງດ້ານສິລະປິນນີ້ ຢາກໃຝ່ຝັນ ອັນໃດກໍໃຝ່ຝັນຢູ່ແລ້ວນະ. ຄືສົມມຸດວ່າໄອດອລຂອງເຈົ້ານີ້ເນາະ ໄອດອລຂອງເອື້ອຍນີ້ ໄປເຫັນສິລະປິນມາຮອດວຽງຈັນແລ້ວ ເຫັນສິລະປິນທ່ານໃດ ຫຼືວ່າຢູ່ອຸດົມໄຊເຫັນສິລະປິນທ່ານໃດ ຈຶ່ງຢາກເປັນນັກໝໍລຳ ຫຼືຈຶ່ງຢາກເປັນນັກຮ້ອງ? ສ່ວນຫຼາຍກໍເຫັນອັນນັ້ນ ອາຈານຫຼວງເງິນ ຊາພູວົງ ແລ້ວກໍວະລາວັນ ຫຼວງພູມີບໍ ພູວຽງຊີ້ນະ. ເຈົ້າ ມີຄວາມໃຝ່ຝັນ ເພາະວ່າໄດ້ຍິນສຽງເພິ່ນມາແຕ່ນ້ອຍແລ້ວນະ. ເຮົາກໍດີ້ນລົນເຂົ້າໄປຢູ່ໃນນັ້ນ. ເຈົ້າ. ຈົນມາຮອດສູນກາງ. ຈົນມາຮອດສູນກາງ. ໃນຕອນທີ່ມາຮອດສູນກາງ ໄດ້ເປັນນັກຮ້ອງລະ. ໄດ້ເປັນແລ້ວ ນັກຮ້ອງລະ ແຕ່ວ່າຍັງບໍ່ໄດ້ເປັນນັກຮ້ອງ ຍັງບໍ່ສົມບູນ ຍັງບໍ່ສົມບູນ. ເຈົ້າ. ໄປເຮັດຈັ່ງໃດ ເຮັດຈັ່ງໃດເຮົາຈຶ່ງໄດ້ມາເປັນນັກຮ້ອງອັດແຜ່ນໄດ້ ບັນທຶກສຽງໄດ້? ເຮົາຕ້ອງໄປຫາເພິ່ນບໍ່ ຫຼືວ່າເພິ່ນທາບທາມເຮົາມາບໍ່ ຈັ່ງໃດ? ກໍຢູ່ຮັບໃຊ້ມາຫັ້ນກໍໄດ້ 3-4 ປີແລ້ວ ອ້າຍສອນສັກເພິ່ນກໍເລີຍ ເພິ່ນດູໂຕນເນາະ ເພິ່ນຢາກອັດແຜ່ນໃຫ້ ແຕ່ວ່າເລື່ອງຄ່າໂຕຄ່າຫຍັງກໍບໍ່ສຳຄັນດອກ ຢາກຈະອັດແຜ່ນ. ຂໍໃຫ້ມີບັນທຶກສຽງກ່ອນ. ນັ້ນຄືເປົ້າໝາຍຂອງເຮົາ. ເປົ້າໝາຍ. ເລື່ອງອື່ນມາຕາມຫຼັງ. ເລື່ອງອື່ນມາຕາມຫຼັງ. ຊື່ຊຸດຈັ່ງໃດທຳອິດ? ຊື່ຊຸດຫັ້ນກໍ ມັນຈະມີໝໍລຳຊຸດໜຶ່ງ ນ້ຳຕາເມຍ. ເອົາທຳອິດເລີຍ ຊຸດທຳອິດເລີຍທີ່ເຮົາ ເຈົ້າ ທຳອິດເລີຍ. ນ້ຳຕາເມຍ. ນ້ຳຕາເມຍ ກໍເປັນຊຸດອັນ ແລ້ວກໍມີອີກຕົວໜຶ່ງຊື່ ແອວໄປແອວບ້ານຂ້າ ສຽງຂອງນົກສາວ ແມ່ນບໍ່? ເຈົ້າຮ້ອງບໍ່ຕອນນັ້ນ? ມັນມີຊຸດໜຶ່ງອີກ ອັນນັ້ນກໍເສຍຮັກຢ່າເສຍນ້ຳຕາ. ມັນຈະເປັນສອງຊຸດອອກມານຳກັນ. ເຈົ້າ. ໝໍລຳກັບອັນນັ້ນ. ເລື່ອງລາວຍັງມີຫຼາຍກວ່ານີ້ ແຕ່ວ່າໂຈະໄວ້ສ່ຳນີ້ສາກ່ອນ ໄລຍະໜ້າຈັ່ງວ່າກັນຕື່ມ. ຕອນນີ້ໄດ້ຍິນຂ່າວວ່າມີຜົນງານໃໝ່ກຳລັງກະກຽມເນາະ. ເຈົ້າ. ຊິເອົາເພງຫຍັງໃຫ້ພີ່ນ້ອງໄດ້ຟັງກັນ? ເອົາມາຝາກໃນອັລບັ້ມອັນ ດອກຄາຍສະອື່ນເນາະ. ດອກຄາຍສະອື່ນ. ດອກຄາຍສະອື່ນ ເຈົ້າ. ເອົາເພງດອກຄາຍສະອື່ນເລີຍເນາະ. ເຈົ້າ. ເປັນຊື່ອັລບັ້ມເລີຍແມ່ນບໍ່? ເປັນຊື່ອັລບັ້ມເລີຍ. ໄປຟັງເບິ່ງພີ່ນ້ອງເອີຍ ອັລບັ້ມຊຸດນີ້ເປັນອັລບັ້ມຊຸດໃໝ່ ແລ້ວຈັກໜ່ອຍເຮົາຈະມາລົມເລື່ອງກ່ຽວກັບວ່າອັລບັ້ມຊຸດການກັບມາຄັ້ງນີ້ ມາເຮັດອັລບັ້ມຊຸດໃໝ່ ຄືຊຸດດອກຄາຍສະອື່ນ ຈະເປັນຈັ່ງໃດ? ແຕ່ວ່າຕອນນີ້ໄປຟັງເບິ່ງກ່ອນ ດອກຄາຍສະອື່ນ ໜຶ່ງຜົນງານສຽງເພງ ຮ້ອງໂດຍເອື້ອຍແດງ ດວງເດືອນ. ບັດນີ້ເຈົ້າໄປແດນໄກສູ່ເມືອງເຮືອງຮຸ່ງ ໄປຢູ່ເມືອງກຸງເຮືອງຮຸ່ງດ້ວຍໄຟແສງສີ ເຈົ້າຄົງຫຼົງໄຫຼລືມແສງໄຟກະບອງຮິບດີ ລືມແລ້ວແຈ່ວແມງຈູຈີ ຈຶ່ງປ່ອຍນ້ອງນີ້ເປັນບ້າຫຼົງຄອຍ ນ້ຳຕາໄຫຼຍ້ອຍ ຫຼົງຄອຍທີ່ຫົວນາເກົ່າ ໃຕ້ຕົ້ນມະຂາຍແປ້ນເປົ່າ ບໍ່ມີເຈົ້າສຸດເສົ້າເຫງົາຫງອຍ ຍິນສຽງລົມແບກ ພັດໃບແປກກ້ອງມາແຕ່ດອຍ ໄດ້ຟັງແລ້ວໃຈອິ້ນອອຍ ປັນຫຍັງບໍ່ຕ່າວ ບໍ່ຮູ້ຮອດຂ່າວ ຈັກເຈົ້າຊິຢູ່ຈັ່ງໃດ ຖ້າໄປໄດ້ດີ ນ້ອງນີ້ສຸດທີ່ຊື່ນໃຈ ຫາກແມ່ນເປັນທຸກໝອງໄໝ້ ອ້າຍຈົ່ງກັບໄປບ້ານນາຍັງຄອຍ. ນ້ຳຕາໄຫຼຍ້ອຍ ລົງຄອຍທີ່ຫົວນາເກົ່າ ໃຕ້ຕົ້ນໝາກຄາຍແປ້ນເປົ່າ ບໍ່ມີເຈົ້າສຸດເສົ້າເຫງົາຫງອຍ ຍິນສຽງລົມແຫວກ ພັດໃບແປກກ້ອງມາແຕ່ດອຍ ໄດ້ຟັງແລ້ວໃຈອິນອ້ອຍ ລ່ອງລອຍຫາອ້າຍບໍ່ຄາຍ ໄປຊອກເຮັດການຕັ້ງນານເປັນຫຍັງບໍ່ຕ່າວ ບໍ່ຮູ້ຮອດຂ່າວ ຈັກເຈົ້າຊິຢູ່ຈັ່ງໃດ ຖ້າໄປໄດ້ດີ ນ້ອງນີ້ສຸດທີ່ຊື່ນໃຈ ຫາກແມ່ນເປັນທຸກໝອງໄໝ້ ອ້າຍຈົ່ງກັບໄປບ້ານນາຍັງຄອຍ. ດອກຄາຍສະອື່ນ ພີ່ນ້ອງເອີຍ ຟັງໄປໜຶ່ງຜົນງານສຽງເພງ ອັລບັ້ມຊຸດໃໝ່ຂອງເອື້ອຍແດງດວງເດືອນ ດອກຄາຍສະອື່ນ ສະອື່ນອີ່ຫຼີພີ່ນ້ອງ ເປັນບົດເພງທີ່ກ່ຽວກັບຄວາມຮັກ ຄວາມຄອງຄອຍຜູ້ໃດຜູ້ໜຶ່ງ ແມ່ນບໍ່? ແມ່ນໆ ການຄອງຄອຍຜູ້ໃດຜູ້ໜຶ່ງ ອາດຈະເປັນຄົນຮັກເຮົານີ້ແຫຼະ ແຕ່ວ່ານ້ຳຊຸບນ້ຳສຽງນີ້ຍັງຄືເກົ່າເນາະ ຍັງອະມະຕະ ຍັງສຽງດີຄືເກົ່າ ຟັງຍາມໃດຍັງສຽງສົດໃສຄືເກົ່າ ສົມກັບວ່າເປັນນັກຮ້ອງທີ່ມີຊື່ສຽງເກີນໄປ. ອັລບັ້ມຊຸດນີ້ນີ້ ຕອນນີ້ຮອດໃສລະ? ອັດສຽງແລ້ວໝົດແລ້ວເຈົ້າ. ແລ້ວໝົດແລ້ວ. ເຈົ້າ ເຈົ້າ ລໍແຕ່ຖ່າຍພາບ. ເອັມວີກະໃກ້ພໍດີຮຽບຮ້ອຍລະ ຕອນນີ້ໃຫ້ທຸກທ່ານໄດ້ເຫັນກັນ ເຈົ້າ ວ່າຈະເປີດລົງແລ້ວເນາະ. ເຈົ້າ. ຂໍອະນຸຍາດເລົ່າຕໍ່ກ່ຽວກັບເລື່ອງທີ່ເຮົາ ຫຼັງຈາກທີ່ວ່າໄດ້ເຂົ້າເປັນນັກຮ້ອງ ແລະ ເຈົ້າ ຢູ່ໃນອັລບັ້ມ ແລະ ເຈົ້າ ກ່ອນຊິຫ່າງຫາຍຈາກວົງການໄປ ອັດຈັກອັລບັ້ມ? ອັນນັ້ນ ມາອັດຢູ່ວຽງຈັນນີ້ກະເຈັດອັລບັ້ມເຈົ້າ. ເຈັດອັລບັ້ມ ແລ້ວກະຫຼັງຈາກວ່າຊຸດສຸດທ້າຍກະແມ່ນເຊີນທ່ຽວຫຼວງພະບາງເຈົ້າ. ແລ້ວກະຈາກນັ້ນ ມີຍາດມີພີ່ນ້ອງຢູ່ທາງຝຣັ່ງເສດ ເພິ່ນກະປະກັນໃຫ້ໄປເຮັດວຽກນຳ. ເຮັດວຽກນຳຢູ່ທາງພຸ້ນ. ເຈົ້າ. ໃນຕອນທີ່ວ່າເຮົາໄດ້ເປັນນັກຮ້ອງ ໄດ້ອັດແຜ່ນເຕັມໂຕ ຕອນນັ້ນມີຄວາມຮູ້ສຶກຈັ່ງໃດ? ຮູ້ສຶກວ່າເຈົ້າຂອງນີ້ ມີຄົນຮູ້ຈັກຫຼາຍ ໄປໃສນີ້ກໍມີຄົນທັກ ແບບດີໃຈ ປຶ້ມໃຈຂະໜາດເລີຍ. ຄິດບໍ່ວ່າໂຕເອງໄດ້ເປັນສິລະປິນແລ້ວ ໄດ້ມາຢູ່ສູນກາງແລ້ວ ໄດ້ເປັນນັກຮ້ອງແລ້ວ ພີ່ນ້ອງຢູ່ທາງບ້ານ ຄອບຄົວເຮົາເບື້ອງຫຼັງທີ່ວ່າມັນວຸ່ນວາຍ? ມັນວຸ່ນວາຍ ຫຼັງຈາກຜ່ານຄວາມວຸ່ນວາຍໄປແລ້ວກໍ ພີ່ນ້ອງທີ່ເຄີຍຊັງເຮົາ ເຄີຍຊິກຽດຊັງເຮົາຫຍັງ ກັບຄືນຫວນຄືນມາ. ອຸ້ຍ ຫຼານຂ້ອຍໄດ້ອັນໃດ? ເຈົ້າ ແມ່ນຫຼານຂ້ອຍ ແມ່ນລູກຂ້ອຍ. ອຸ້ຍ ລູກຂ້ອຍໄດ້ອັນໃດ? ເຈົ້າ. ແມ່ນບໍ່? ເຈົ້າ. ກະເຮັດໃຫ້ສະພາບຄອບຄົວດີຂຶ້ນໄປ. ເຮັດໃຫ້ຊີວິດປ່ຽນແປງຂຶ້ນເຈົ້າ. ກໍຖືວ່າມັນກໍສ້າງວິກິດອອກໄປ. ເຈົ້າ. ກໍຖືເຮົາທຸກມາໄດ້ແຕ່ກີ້. ເຈົ້າ. ກ່ອນເຮົາຊິກ້າວເຂົ້າມາຈຸດນີ້ໄດ້ ມັນກໍເປັນເລື່ອງທີ່ມັນສູ້ດ້ວຍຕົນເອງ. ສູ້ດ້ວຍຕົວເອງໝົດເຈົ້າ ດ້ວຍຕົວເອງ ແລ້ວກໍດ້ວຍຄວາມຜູ້ໃຫຍ່ເພິ່ນໃຫ້ຄວາມເມດຕານຳເຈົ້າ. ກໍມີຫຼາຍຄົນ. ບາງຄັ້ງທີ່ເຮົາຢູ່ໃນວົງການນີ້ ຍັງບໍ່ໄດ້ເປັນນັກຮ້ອງອັດແຜ່ນນີ້ ເຈົ້າ ເຮົາເຄີຍຄິດບໍ່ວ່າ ຄິດຍ້ອນຫຼັງວ່າຄອບຄົວເຮົາເປັນຈັ່ງໃດ? ແມ່ເຮົາເດຈັ່ງໃດ? ນ້ອງເຮົາເດເປັນຈັ່ງໃດ? ນ້ອງກໍ ເຂົາກໍສູ້ຊົນແບບເດັກນ້ອຍບ້ານນອກຫັ້ນລະ. ມີອຸປະສັກບໍ່? ມີອຸປະສັກຫຼາຍເຈົ້າ. ເຄີຍຄິດບໍ່ວ່າ ບໍ່ຢາກຢູ່ໃນໂລກນີ້ ສົມມຸດວ່າມັນມີຄວາມຄິດຕົວນັ້ນບໍ່? ດຽວໆ ຂໍໂທດ. ບໍ່ເປັນຫຍັງ. ບາງເທື່ອກໍທໍ້ແທ້ເນາະ. ເວົ້າໄປໂລດ. ທໍ້ແທ້ແບບຄອບຄົວບໍ່ຄືຜູ້ອື່ນເຂົາເຈົ້າ. ແລ້ວຍາກຈົນນຳດ້ວຍ ນຳອີກ ການຢູ່ການກິນອີ່ຫຍັງກໍບໍ່ພໍຢູ່ບໍ່ພໍກິນ ຕ້ອງໄດ້ ໂອເຄ ແຕ່ວ່າມັນກະ ອຸປະສັກດັ່ງກ່າວນັ້ນ ມັນກະຜ່ານພົ້ນມາ. ຜ່ານພົ້ນມາເຈົ້າ. ຜ່ານພົ້ນມາດ້ວຍຫຍັງ? ດ້ວຍເຫື່ອແຮງຂອງເຮົາ ດ້ວຍຄວາມສາມາດຂອງເຮົາ ດ້ວຍຄວາມພະຍາຍາມ ຄວາມພະຍາຍາມ ແລະ ຄວາມສາມາດນຳ ພອນສະຫວັນນຳ. ເມື່ອສະໄໝກ່ອນນີ້ເຄີຍເອົາດິນຈີ່ໄປຂາຍ ເຄີຍເອົາໝໍ້ຂາດໄປຂາຍ ເກັບເຮັດທຸກຢ່າງ ເພື່ອຢາກໃຫ້ຄືໝູ່ ແບບງານບຸນບໍ ງານຕ່າງໆ ມາຫຍັງຈັ່ງຊີ້ນະ ແບບຢາກມີເຄື່ອງນຸ່ງ ຢາກມີຄືໝູ່ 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 ຄອບຄົວອົບອຸ່ນຄືໝູ່. ເຈົ້າ. ເຮົານີ້ຄອບຄົວເຮົາບໍ່ອົບອຸ່ນ ແຕ່ວ່າເຮົາກໍດີ້ນລົນດ້ວຍຕົນເອງ. ເຈົ້າ. ເຫັນໝູ່ນຸ່ງເຄື່ອງງາມກໍຢາກນຸ່ງເຄື່ອງງາມ. ເຈົ້າ. ແຕ່ວ່າຢ່າມັນ ມີອີກມື້ໃດມື້ໜຶ່ງເຮົາຕ້ອງຜ່ານໄປໄດ້. ແຕ່ສຸດທ້າຍເຮົາກໍຜ່ານວິກິດຕົວນັ້ນໄປໄດ້. ຜ່ານໄດ້ເຈົ້າ. ຈົນມາຮອດມື້ນີ້ເປັນແດງດວງເດືອນໃຫ້ທຸກທ່ານ ເຈົ້າ ໄດ້ເຫັນກັນ ໄດ້ຮູ້ສຶກກັນວ່ານີ້ຄືແດງດວງເດືອນ. ແນ່ນອນວ່າຄົນທຸກຄົນນີ້ມັນກໍຕ້ອງມີອຸປະສັກ ມີປົມດ້ອຍຕົວເອງຢູ່ແລ້ວ. ຈີນ້ອຍຄືກັນ ທຸກຄົນຄືກັນ. ແຕ່ວ່າການທີ່ກ້າວເຂົ້າສູ່ໃນວົງການບັນເທີງ ການທີ່ກ້າວໄປເປັນນັກຮ້ອງ ການທີ່ປະສົບຜົນສຳເລັດໄດ້ ຂຶ້ນກັບຕົວທ່ານເອງ ຂຶ້ນກັບຕົວເຈົ້າເອງ. ຄົນເຮົານີ້ເຮັດດີທຳດີ ມື້ໜຶ່ງມັນກໍຊິນັ້ນໄດ້ເອງ. ນອກຈາກໃນການຮ້ອງເພງນີ້ ເຮັດອາຊີບເສີມຕື່ມແມ່ນບໍ່? ເສີມຕື່ມກໍແບບວ່າໄປເຮັດວຽກນຳອັນຄົນຝຣັ່ງນະເຈົ້າ. ເຮັດແບບວ່າລ້າງຜັກລ້າງຫຍັງ ລ້າງຜັກ ສູ້ຊົນໄປ ສູ້ຊົນໄປເຈົ້າ. ກວ່າຊິໄດ້ເງິນ ເຈົ້າ ດອນໜຶ່ງ ເຈົ້າ ຊິໄດ້ເງິນກິບໜຶ່ງມາ ແຕ່ວ່າກໍຜ່ານຜ່າອຸປະສັກໄປດ້ວຍດີ. ເຈົ້າ. ໄປໃຊ້ຊີວິດຢູ່ພຸ້ນ 14 ກວ່າປີ. 14 ປີ ເຮັດ ປັດຈຸບັນເຮັດຈັ່ງຊີ້ຕະຫຼອດ? ຍັງເຮັດ ກໍຍັງຮັກເພງຢູ່ ຮ້ອງເພງໄປນຳ ແລ້ວກໍເຮັດວຽກໄປນຳ. ແຕ່ຊີວິດຢູ່ພຸ້ນເຮົາກໍຍັງບໍ່ໄດ້ລືມ? ບໍ່ລືມ ແຕ່ວ່າເດືອນຍັງເປັນຄົນລາວຢູ່. ບັດສະປອດອີ່ຫຍັງ ບັດສະປອດອີ່ຫຍັງກໍຍັງເປັນລາວຢູ່ ກໍຢາກເປັນພຸ້ນ ແຕ່ບໍ່ເປັນນະ. ຍັງ ແຕ່ວ່ານີ້ຄືຈິດໃຈຍັງບໍ່ລືມເມືອງລາວ ຍັງບໍ່ລືມເປັນສິລະປິນ ຍັງບໍ່ລືມ ຍັງບໍ່ລືມສຽງຂັບສຽງລຳ ບໍ່ລືມ ຍັງບໍ່ລືມທ້ອງຖິ່ນອຸດົມໄຊເຮົາ ບໍ່ລືມເດັດຂາດ ບໍ່ລືມຕົວນີ້. ແຕ່ວ່າສຸດທ້າຍເຮົາໄປພຸ້ນໃນ 14 ປີ ເຮົາໄດ້ມີໂອກາດກັບມາບໍ່ ຫຼືວ່າຫາກັບມາຄັ້ງທຳອິດ? ກໍກັບມາຢ້ຽມຢາມແມ່ເພິ່ນຢູ່ ເທື່ອໜຶ່ງ. ເຈົ້າ ແລະເທື່ອນີ້ 2-3 ປີຈະກັບມາເທື່ອໜຶ່ງ. ແລະເທື່ອນີ້ເປັນເທື່ອທີສອງ. ການກັບມາແຕ່ເທື່ອໄດ້ມີເຮັດອັລບັມບໍ່? ໄດ້ມີອັລບັມບໍ່? ມີ ມີເຈົ້າ. ມາແຕ່ເທື່ອໄດ້ມີເຮັດອັລບັມ? ເຮັດອັລບັມຖືຕິດໂຕໄປເຈົ້າ. ແຕ່ວ່າຊຸດນີ້ຫັ້ນເຮັດກັບອັນບໍລິສັດກ້ວຍສຸກຂຽວ. ບໍລິສັດກ້ວຍສຸກຂຽວ. ເຈົ້າ. ບໍລິສັດກ້ວຍສຸກຂຽວກໍຄືຂອງບໍລິສັດຂອງມຸກດາວັນ ຢູ່ໃນອັລບັມຊຸດທີ່ມີຊື່ວ່າ ສຽງແຄນແທນໃຈ ມົນ ຫຼືວ່າເອີ້ນອ້າຍໃສ່ໝໍ້ໜຶ່ງເນາະ ຫຼືວ່າຈະເປັນບົດເພງມົນຮັກບ່າວເມືອງວັງ ແລະຕອນນີ້ກໍສັງກັດຢູ່ກັບເພິ່ນ. ເຈົ້າ. ເພິ່ນເປັນຄົນລົງທຶນໃຫ້ ເຮັດ ເຈົ້າ ອັລບັມໃຫ້. ເຈົ້າ. ເນາະ ຕອນນີ້ກໍຖືວ່າອັລບັມນີ້ກໍຖືວ່າໃກ້ຈະສົມບູນກັນແລ້ວ. ເຈົ້າ. ເນາະ ໃກ້ຈະວາງຂາຍກັນແລ້ວ. ເຈົ້າ. ວ່າທາງຊ່າງກໍທີ່ຈະຝາກໃຫ້ກັບທຸກທ່ານໄດ້ເບິ່ງໄດ້ຊົມກັນ. ແຕ່ວ່າຕອນນີ້ຊິຝາກເປັນບົດເພງຫຍັງໃຫ້ພີ່ນ້ອງໄດ້ຟັງກັນ? ເດືອນນັ້ນເອົາມາຝາກນັ້ນ ດອກຄາຍສະອື່ນແລ້ວ ຍັງມີແຟນເຂົາບໍ່ເອົາດອກອ້າຍ. ແຟນເຂົາບໍ່ເອົາດອກອ້າຍ. ເຈົ້າ ແລ້ວກໍຮອຍຮັກຈອມດອຍ. ເຈົ້າ. ເຈົ້າ. ເອົາອີກໜຶ່ງຜົນງານສຽງເພງ. ເຈົ້າ. ເອົາເພງຫຍັງດີ? ເອົາຮອຍຮັກຈອມດອຍ. ຮອຍຮັກຈອມດອຍ. ຮອຍຮັກຈອມດອຍນີ້ຟັງແລ້ວມັນຈະມີຄວາມໝາຍ ຄວາມຮູ້ສຶກເບື້ອງຫຼັງທີ່ອະດີດທີ່ຕົວເອງຢູ່. ເຈົ້າ. ເພາະວ່າ ເຈົ້າ ເຮົາໃຊ້ຊີວິດຢູ່ທາງອຸດົມໄຊ ເພາະວ່າ ເຈົ້າ ແນ່ນອນມັນຈະມີພູມີດອຍ. ມີພູ ເຈົ້າ. ແນ່ນອນວ່າເຮົາໄປເຮັດໄຮ່ເຮັດສວນ ເພາະວ່າກໍແນ່ນອນວ່າກໍຕ້ອງມີຕອນໄວລຸ້ນ ໄວໜຸ່ມໄວລຸ້ນເນາະ ກໍຈະມີຜູ້ບ່າວຜູ້ສາວຈີບກັນ. ເຈົ້າ. ເນາະ ມັນຈະມີອະດີດເບື້ອງຫຼັງ. ເຈົ້າ. ລອງຟັງເພງນີ້ລອງເບິ່ງພີ່ນ້ອງເອີຍ ຮອຍຮັກຈອມດອຍ ໜຶ່ງຜົນງານສຽງເພງ. ຜ່ານໄປພີ່ນ້ອງເອີຍ ຮອຍຮັກຈອມດອຍ. ບົດເພງນີ້ຫຼາຍໆຄົນຟັງແລ້ວເບິ່ງແລ້ວຄົງຈະຄິດເຖິງອະດີດຄວາມຫຼັງເນາະ ບໍ່ວ່າຈະເປັນຈອມດອຍ ຈອມດອຍບໍ ຈອມດອຍ ຫຼືວ່າຈະເປັນກາງທົ່ງນາບໍ ແມ່ນ ຫຼືປ່າໆນີ້ ຫຼືວ່າຈະເປັນປ່າກ້ວຍບໍ ຫຼືວ່າຈະເປັນອື່ນວ່າຊະ ອັນນີ້ມັນຄືອະດີດຄວາມຮັກ ເປັນຫ້ວຍເປັນຮ່ອງເນາະ ເປັນຫ້ວຍເປັນຮ່ອງ ອັນນີ້ຄືຄຳວ່າຮອຍຮັກຈອມດອຍ ຮອຍຮັກຈອມດອຍ ຄືອະດີດຄວາມຮັກແຕ່ກີ້ ແຕ່ວ່າເຄີຍຮັກກັນມາແລ້ວ ແລ້ວກໍບໍ່ໄດ້ກັນເລີຍຊະ ແລ້ວກໍໄປບ່ອນອື່ນຊະ ຜູ້ສາວກໍແລ້ວແຕ່ ຜູ້ບ່າວກໍແລ້ວແຕ່ ໄປບ່ອນອື່ນແລ້ວ ແຕ່ວ່າເຮົາຍັງມີອະດີດໃນຄວາມ ເຮົາຍັງມີອະດີດທີ່ຄວາມຮັກທີ່ຍັງດີໆຢູ່ ຄວາມຈົດຈຳຍັງມີຢູ່ ເຈົ້າ ອະດີດທີ່ເຮົາເຄີຍມີຄວາມງົດງາມຕໍ່ກັນ ເຈົ້າ ອະດີດທີ່ມີຄວາມເອີ້ນວ່າຍິບຍື່ນຄວາມດີຕໍ່ກັນ ພາບດີໆເຮົາຍັງຈົດຈຳຢູ່ ເຈົ້າ ອັນບໍ່ດີເຮົາກໍບໍ່ຈຳໄປ. ເອົາມາເຂົ້າສູ່ໃນອັລບັ້ມຊຸດນີ້ມີຈັກເພງ? ອັລບັ້ມຊຸດນີ້ມີນຳກັນ 13 ເພງ 13 ເພງດ້ວຍກັນ ຈະເປັນອອກລັກສະນະແບບໃດ? ມັນຈະມີທຸກລົດເນາະ ມັນຈະມີລຳເຕີຍ ລຳເພີນ ມີເພງລູກທຸ່ງຫວານ ແລ້ວກໍມີອັນຕັງຫວາຍນຳ ລຳຕັງຫວາຍ ມີຜູ້ໄທນຳ ລວມເລີຍ ລວມເລີຍ ເຈົ້າ ມີເພງເປັນທ້ອງຖິ່ນບ້ານເຮົາບໍ່ ອຸດົມໄຊ? ທ້ອງຖິ່ນມົນຮັກຈອມດອຍນີ້ ມົນຮັກ ເຈົ້າ ມົນຮັກຈອມດອຍ ດອກຄາຍສະອື່ນນີ້ມັນທາງເໜືອເຮົາແຫຼະ ເປັນທາງເໜືອເຮົາເລີຍແມ່ນບໍ່? ເຈົ້າ ເຈົ້າ ສະໄຕສຳນຽງຖືກຄໍເຮົາເປຍເລີຍແມ່ນບໍ່? ເປຍເລີຍ ເຈົ້າ 13 ເພງວ່າຊັ້ນຊະ 13 ເພງ ເຈົ້າ ແລ້ວອັລບັ້ມຊຸດນີ້ເນາະ ເຮັດຢູ່ກັບຄ້າຍໃດ? ແມ່ນເຮັດນຳຄ້າຍກ້ວຍສຸກຂຽວ ກ້ວຍສຸກຂຽວ ເຈົ້າ ເຄີຍຮ່ວມງານກັນມາດົນແລ້ວບໍ່? ຖ້າເປັນຊຸດທຳອິດ ຊຸດທຳອິດ ເຈົ້າ ເຄີຍເຫັນຜົນງານເຂົາເຈົ້າແລ້ວບໍ່? ເຄີຍເຫັນ ເຄີຍເຫັນຂອງອັນນ້ອງມຸກດາວັນ ເຈົ້າ ເອີ້ນອ້າຍສະໝໍໜຶ່ງ ແລ້ວກໍຢາກຈະຮ່ວມວຽກຮ່ວມງານນຳເພິ່ນ ໃນການຮ່ວມວຽກຮ່ວມງານນຳເພິ່ນເປັນຈັ່ງໃດ ຄວາມຮູ້ສຶກຂອງເຮົາ? ຮູ້ສຶກວ່າທາງບໍລິສັດໃຫ້ກຽດແດງເດືອນຫຼາຍ ແລ້ວກໍເປັນກັນເອງ ມີຄວາມສະບາຍໃຈ ເຈົ້າ ເຈົ້າ ກັບອັລບັ້ມຊຸດນີ້ເບິດ 13 ເພງ ອາຈານຜູ້ໃດເປັນຜູ້ປະພັນ? ອາຈານຄູໄລ ລູກລາດອີຮັງເນາະ ເຈົ້າຂອງ ອາຈານດຽວກັບນ້ອງມຸກດາວັນ ເຈົ້າ ຄືຕອນນີ້ນີ້ ຄືເຮົາເຫັນຢູ່ອອກອາກາດນີ້ ຄືຊິແລ້ວລະ ຄືຊິແລ້ວລະ ເນາະ ຊື່ຊຸດວ່າຈັ່ງໃດແທ້? ຊຸດດອກຄາຍສະອື່ນ ດອກຄາຍສະອື່ນ ເຈົ້າ ມັນຈະເປັນບົດເພງກ່ຽວກັບຄິດຮອດຄົນບາງຄົນ ແບບວ່າຄິດຮອດຫຼາຍໄປແລ້ວບໍ່ກັບບໍ ລືມຄວາມຫຼັງບໍ ຊີ້ ຜູ້ຄອຍນີ້ຈົນຄອຍຈົນໄປຮ້ອງໄຫ້ຢູ່ຕົ້ນດອກຄາຍບໍ ຊີ້ ໄຫ້ຫຼາຍຈົນສະອື່ນ ໄຫ້ຫຼາຍຈົນ ຄວາມສະອື່ນ ສະອື່ນຢູ່ໃນນະ ສະອື່ນໃນ ເອີ ໃນ ມັນແບບເວົ້າຫຍັງບໍ່ອອກ ເວົ້າຫຍັງບໍ່ອອກ ສະອື່ນ ອັນນັ້ນກໍເອີ້ນສະອື່ນ ປານໃດເນາະ ຊິມາເນາະ ເຈົ້າ ຄິດຮອດເພິ່ນຈັ່ງຊີ້ໄປ ເຈົ້າ ມີຄວາມຮູ້ສຶກຈັ່ງໃດໃນການຮ່ວມງານກັບຄ້າຍເພງ? ຮູ້ສຶກ ໝາກກ້ວຍສຸກຂຽວ ດີໃຈຫຼາຍທີ່ສຸດ ຈົນອະທິບາຍບໍ່ໄດ້ເລີຍເນາະ ເພາະວ່າກໍຫ່າງຫາຍໄປດົນແລ້ວ ກໍຢາກຍ້ອນຄືນມາ ກໍຢາກມາຝາກສຽງເພງສຽງລຳໃຫ້ແຟນເພງເພິ່ນໄດ້ຮູ້ແດ່ ເພິ່ນກໍ ກ້ວຍສຸກຂຽວ ເພິ່ນກໍເປັນບໍລິສັດໃໝ່ ແລ້ວກໍມີຄົນຮັບຮູ້ຫຼາຍ ເຈົ້າ ເຈົ້າຮູ້ບໍ່ວ່າເຈົ້າເອງຢູ່ເມືອງລາວນີ້ ກໍເປັນຊຸບເປີສະຕາຜູ້ໜຶ່ງ ເຈົ້າ ເປັນອີກຜູ້ໜຶ່ງທີ່ມີແຟນເພງຫຼາຍ ແມ່ນບໍ່? ບໍ່ຮູ້ສຶກເຈົ້າຂອງເລີຍ ເຈົ້າ ແລ້ວເຈົ້າຮູ້ສຶກບໍ່ວ່າໃນການກັບມາຄັ້ງນີ້ ເຈົ້າ ໃນການມີອັລບັ້ມອອກຊຸດນີ້ ເຈົ້າ ແຟນເພງຊິສະໜັບສະໜູນ? ເຈົ້າ ກໍເຖິງອັນໃດກໍຂໍຂອບໃຈນຳຢູ່ບ່ອນນີ້ເນາະ ເຈົ້າ ທີ່ຍັງ ບາງຄົນກໍຍັງໃຫ້ຄວາມເມດຕາ ຍັງຈຳເດືອນໄດ້ຢູ່ ເຈົ້າ ໄປຢູ່ພຸ້ນ ເຈົ້າ ຄິດຮອດແຟນເພງຢູ່ເມືອງລາວບໍ່? ຄິດຮອດສະເໝີ ບໍ່ມີວັນຊິລືມ ເຈົ້າ ຍັງເປັນແດງດວງເດືອນຄືເກົ່າ ຍັງເປັນຄືເກົ່າ ຈະໄປຢູ່ໃສ ຢູ່ຂອບຟ້າແດນໃດກໍຍັງເປັນຄືເກົ່າ ຍັງເປັນຄືເກົ່າ ນິໄສຄືເກົ່າ ຄືເກົ່າ ເຈົ້າ ນະ ຝາກຄວາມຄິດຮອດຄິດເຖິງ ຝາກຄວາມຮັກຄວາມແພງ ຝາກຄວາມຂອບອົກຂອບໃຈ ຝາກອັລບັ້ມ ໃຫ້ເຈົ້າເປັນຄົນຝາກໃຫ້ກັບມິດຮັກແຟນເພງເລີຍ. ເຈົ້າ ກ່ອນອື່ນໝົດ ແດງເດືອນຂໍຂອບໃຈມິດຮັກແຟນເພງ ພໍ່ແມ່ພີ່ນ້ອງ ທີ່ມື້ນີ້ແດງເດືອນກໍບໍ່ມີຫຍັງມາຝາກເນາະ ກໍນອກຈາກແຕ່ວ່າຍັງຮັກສຽງເພງສຽງລຳຢູ່ ບໍ່ເຄີຍລືມເນາະ ກໍຂໍຝາກອັລບັ້ມຊຸດໃໝ່ໄວ້ກັບພີ່ນ້ອງ ຊື່ວ່າດອກຄາຍສະອື່ນເນາະ ເຖິງແນວໃດກໍຢາກຂໍອຸດໜູນເດືອນເດີ ເຈົ້າ. ເຈົ້າ ນັ້ນກໍຄືສິລະປິນແດງດວງເດືອນ. ທ່ານຜູ້ຊົມ ຄົນເຮົານີ້ມີຄວາມຝັນ ມີຄວາມຮັກ ມີຄວາມມຸ່ງໝັ້ນ ມີຄວາມອົດທົນ. ສິ່ງທີ່ອົດທົນນັ້ນຈະເປັນ ທຸກສິ່ງຢ່າງນັ້ນຈະເປັນສິ່ງທີ່ຫຼໍ່ຫຼອມໃຫ້ກັບຕົນເອງປະສົບຜົນສຳເລັດໄດ້. ຄົນທຸກຄົນນີ້ກ່ອນຊິປະສົບສຳເລັດໄດ້ ມັນຕ້ອງມີອຸປະສັກແນ່ນອນ. ແນ່ນອນມີຄວາມທໍ້, ມີຄວາມເສຍໃຈ, ມີຄວາມຜິດຫວັງ ແລະ ມີຄວາມສົມຫວັງ ແລະ ທຸກສິ່ງທຸກຢ່າງນັ້ນ ທ່ານຈະເດີນທາງໄປເຖິງໄດ້ ຂຶ້ນກັບໂຕທ່ານເອງ. ແຕ່ສຳລັບສິນລະປິນທ່ານນີ້ ແດງດວງເດືອນ ກ້າວຜ່ານຈຸດນັ້ນມາແລ້ວ ຈົນວ່າເປັນແດງດວງເດືອນ ໃຫ້ກັບມິດຮັກແຟນເພງທົ່ວປະເທດລາວ ແລະ ຕ່າງປະເທດໄດ້ຮັບຮູ້ວ່າ ນີ້ແຫຼະຄືແດງດວງເດືອນ ທີ່ເປັນຜູ້ຍິງໂຕຄົນດຽວ ສາມາດສູ້ໄດ້ ຢູ່ໄດ້ກັບວົງການບັນເທີງນີ້ໄດ້. ຝາກໄວ້ກໍແລ້ວກັນ ແດງດວງເດືອນ. ຂອບໃຈຫຼາຍໆ ທີ່ສະຫຼະເວລາອັນມີຄຸນຄ່າມາໂອ້ລົມກັບໜຸ່ມຂີ້ນ້ອຍມື້ນີ້ ແລະ ກໍບອກເລົ່າປະສົບການດີໆ ເຈົ້າ ແລະ ຜ່ານເລື່ອງລາວທີ່ຕົວເອງດີໆ ໃຫ້ກັບມິດຮັກແຟນເພງ ໃຫ້ກັບສິນລະປິນຄົນລຸ້ນໃໝ່ທີ່ກຳລັງຈະຂຶ້ນມາເປັນນັກຮ້ອງ ເຈົ້າ ວ່າໃນການເດີນທາງເປັນນັກຮ້ອງ ນັກສິນລະປິນນີ້ ເຮົາເຮັດຈັ່ງໃດແດ່ ເຮັດຈັ່ງໃດແດ່ ຈັ່ງໃດແດ່ ແບບໃດແດ່. ຫວັງວ່າທ່ານຄົງຈະໄດ້ບົດຮຽນກັບສິນລະປິນທ່ານນີ້ໄປລະ ບໍ່ຫຼາຍກໍໜ້ອຍເນາະ. ເຈົ້າ. ເອົາລະ ເວລາເຮົາກໍເບິດພໍດີ. ກ່ອນຈະຈາກຈະລາກັນໄປ ກໍຕ້ອງຂໍຂອບໃຈຜູ້ອຸປະຖຳລາຍການຂອງເຮົາຊະກ່ອນ. ຂໍຂອບໃຈນ້ຳສີມາເທຍ ນ້ຳສີດີ ສີທີ່ມີຄຸນນະພາບ ຕ້ອງນ້ຳສີມາເທຍ. ລົດຈັກດີ ລົດຈັກທີ່ມີຄວາມທົນທານແຂງແກ່ງ ຕ້ອງລົດຈັກແຄນໂບ. ແລະ ໜຸ່ມຂີ້ນ້ອຍຈະຖິ້ມທ້າຍດ້ວຍໜຶ່ງບົດເພງຂອງເອື້ອຍແດງດວງເດືອນ. ເອົາເພງຫຍັງດີ? ເອົາແຟນເຂົາບໍ່ເອົາດອກອ້າຍ. ບົດເພງແຟນເຂົາບໍ່ເອົາດອກອ້າຍ ບໍ່ເອົາດອກອ້າຍ ວ່າຊັ້ນຊະ. ເອື້ອຍແດງເພິ່ນບອກວ່າ ແຟນເຂົາຂ້ອຍບໍ່ເອົາດອກ ວ່າຊັ້ນຊະເນາະ. ແຟນເຂົາບໍ່ເອົາດອກອ້າຍ ຢູ່ໃນອັລບັ້ມຊຸດທີ່ມີຊື່ວ່າ ດອກຄາຍສະອື່ນເນາະ. ຖ້າວ່າບົດເພງດັ່ງກ່າວຈົບລົງ ສະແດງເວລາໝົດ ໝົດເວລາ ພົບກັນໃນອາທິດໜ້າ. ແຕ່ວ່າຂໍໃຫ້ທຸກທ່ານສະໜັບສະໜູນຊື້ແຜ່ນຊີດີຂອງແທ້ ຂອງແທ້ຢ່າຈະເປັນຂອງປອມເນາະ. ສົ່ງເສີມສິນລະປິນລາວ ຊຸກຍູ້ສິນລະປິນລາວ ທ່ານຈະໄດ້ສິນລະປິນທີ່ມີຄຸນນະພາບ. ໄປກ່ອນ ສະບາຍດີ. ສະບາຍດີ. ຂອບໃຈຫຼາຍ. ຄົນມີເຈົ້າຂອງ ເປັນຫຍັງຈັ່ງມັກເຈົ້າຊູ້ ເວົ້າກໍຫວານຫູ ບຸກເຂົ້າຫາເຮົາບໍ່ຫ່າງ ມາຢອດຄຳຫວານ ຈົນອົກສະທ້ານ ຢ້ານເປັນໄປຫຼາຍຕ່າງ ຢ້ານເດ ຢ້ານໄດ້ເປັນແມ່ຮ້າງ ຄັນຕົກຂຸມສ້າງ ລ້ອມລວງຄົນຫຼໍ່ ອ້າຍຄົນມີແຟນ ບໍ່ອາດຊິແທນຕົວເຂົາດອກອ້າຍ ຢ້ານເຈັບ ຢ້ານໃຈແພ້ພາຍ ໃຜເດອ້າຍຊິດາມໃຈໃຫ້ນາ ບໍ່ຢາກຫຼົງຄຳລວງ ບໍ່ຢາກຫຼົງບ່ວງຂອງກະປອມນ້ອຍດ້ອຍຄ່າ ຢ້ານເຂົາກ້ອຍໃສ່ໝາກມ່ວງໝົດທ່າ ຢ້ານຊ້ຳອຸລານອນແຫ່ງດຽວດາຍ ອ້າຍຢ່າຫວັງ ຊິມາເຈາະຈາວໃຈນ້ອງ ສອງແກ້ມແດງໆອ່ອງຕອງ ອ້າຍຢ່າມອງເປັນອື່ນຄັກຫຼາຍ ອ້າຍຄົນມີແຟນ ເວົ້າແປນໆ ບໍ່ສົນໃຈດອກຊາຍ ງວກຊາຍງວກຂໍຫາເດີອ້າຍ ວ່າແຟນຜູ້ໃດຕາມມາທວງຄືນ ນ້ອງເວົ້າອີ່ຫຼີ ກະຢາກມີແຟນຫຼໍ່ຄືອ້າຍ ຫາກໂສດນ້ອງກ້າມອບໃຈ ບໍ່ໃຫ້ໄປເປັນຂອງຄົນອື່ນ ໂອກາດໜ້າຊະເນາະ ຈັ່ງພໍ້ກັນເນາະພໍ່ຄົນອື່ນ ແຟນໃຜໃຫ້ຟ້າວມາເອົາຄືນ ນ້ອງບໍ່ຢາກຝືນ ຝືນໃຈໃຫ້ອົກຕົມ. ອ້າຍຢ່າຫວັງ ຊິມາເຈາະຈາວໃຈນ້ອງ ສອງແກ້ມແດງໆອ່ອງຕອງ ອ້າຍຢ່າມອງເປັນອື່ນຄັກຫຼາຍ ອ້າຍຄົນມີແຟນ ເວົ້າແປນໆ ບໍ່ສົນໃຈດອກຊາຍ ງວກ ດສາຍຮວກຜົວເດີອ້າຍ ວ່າແຟນຜູ້ໃດຕາມມາທວງຄືນ. ນ້ອງເວົ້າອີ່ຫຼີ ກະຢາກມີແຟນຫຼໍ່ຄືອ້າຍ ຫາກໂສດນ້ອງກ້າມອບໃຈ ບໍ່ໃຫ້ໄປເປັນຂອງຄົນອື່ນ. ໂອກາດໜ້າຊະເນາະ ຈັ່ງພໍ້ກັນເນາະພໍ່ຂວັນຍືນ ແຟນໃຜໃຫ້ຟ້າວມາເອົາຄືນ ນ້ອງບໍ່ຢາກບືນ ຝືນໃຈ.